ສະບາຍດີອ້າຍໝື່ນ. ສະບາຍດີ. ເປັນຈັ່ງໃດ ຂຶ້ນແລ້ວບໍ່ເຮືອນໃໝ່ນະ? ຂຶ້ນແລ້ວ. ຂຶ້ນຕັ້ງແຕ່ມື້ໃດຫັ້ນນະ? ຂຶ້ນມື້ວັນພຸດ. ເປັນຈັ່ງໃດນອນເຮືອນໃໝ່? ສະບາຍດີ ນອນແບບ ໃຊ່ ຮູ້ສຶກຫຍັງນະ ນອນແບບສະບາຍໆ. ນອນສະບາຍເລີຍ? ໂດຍ. ບໍ່ໄດ້ຝັນເຫັນຫຍັງບໍ່? ບໍ່. ເຫິງປານໃດຊິມ້າງເຮືອນຫຼັງເກົ່ານີ້? ປະມານມື້ອື່ນນີ້ແຫຼະຊິໄດ້ມ້າງ. ມື້ອື່ນໄດ້ມ້າງແລ້ວກະຊິເອົາໄປທາງໃດເສົາບັດນີ້? ຊິເອົາໄປເຮັດອັນນັ້ນ ຫຼັກນ້ຳດານ. ຄິດວ່າເຈົ້າຊິໄປເຮັດພື້ນບໍ່ເນາະ? ບໍ່. ມື້ອື່ນເນາະ ເພິ່ນຊິມ້າງ ພີ່ນ້ອງເອີຍ ເຮືອນເກົ່າຂອງເພິ່ນນີ້. ມື້ຂຶ້ນເຮືອນໃໝ່ນະ ຄົນມາຍິນດີນຳຫຼາຍຄົນຢູ່ບໍ່? ປະມານສີ່ຫ້າຄົນນີ້ແຫຼະ. ສີ່ຫ້າຄົນ. ໄດ້ຫຍັງໃຫ້ເພິ່ນກິນ? ບໍ່ມີອາຫານຫຍັງ ກໍໃຫ້ກິນແຕ່ເຫຼົ້າຢ່າງດຽວ. ໃຫ້ກິນແຕ່ເຫຼົ້າ. ໂດຍ. ໄກ່ກໍບໍ່ມີເລີຍໃນຄອບຄົວ? ບໍ່ມີໄກ່. ຢາກລ້ຽງຢູ່ບໍ່ໄກ່? ຢາກລ້ຽງຫັ້ນໃດ. ຂ້ອຍວ່າລ້ຽງໄກ່ແຖວບ້ານເຈົ້ານີ້ ໃຫ້ໄກ່ນະໄປກິນທຳມະຊາດນີ້ ກໍບໍ່ໄດ້ເກືອດອກເຂົ້າເນາະ. ບໍ່ໄດ້ ເຮົາບໍ່ໄດ້ເກືອ. ເພາະວ່ານີ້ໆ ປ່ອຍໄວ້ນີ້ນະ ໄກ່ຈະເຂັ່ຍໄປກິນມົດກິນຫຍັງ. ແມ່ນແຫຼະ. ກໍອີ່ມແລ້ວ ກິນປວກກິນຫຍັງ.